ມີຂ່າວດີທາງຜູ້ໃຫຍ່ມາແຕ່ຜູ້ໃຫຍ່ຝັ່ງໄທ ແຕ່ເພິ່ນໄປເຮັດວຽກຢູ່ໃສຂ້ອຍລືມ ຕ່າງປະເທດ. ໂດຍ ແຕ່ວ່າເພິ່ນໄດ້ສົດຊອຍມາທາງບ່າວຕູນ ຝາກໃຫ້ເຮັດຫ້ອງນ້ຳສົມທົບ ຂ້ອຍບໍ່ຮູ້ຄືກັນ. ເປັນຫຍັງຄືຊິໄຫ້ແດ່ເວົ້າ? ກະດີໃຈພ້ອມ. ນ້ຳຕາຊິໄຫຼ ຫຼືວ່າຖືກໄຟບໍ່? ບໍ່ ດີໃຈ. ດີໃຈສຸດໆເລີຍ. ມາພີ່ນ້ອງເນາະ ເປີດພາບມາ ບັດນີ້ມາພົບມາເຈີກັນເນາະ ກັບເຮົາອີກແລ້ວພີ່ນ້ອງ ຢູ່ທີ່ເຮືອນປັອບປີ້. ໂອ້ ເຮັດຫຍັງອັນນີ້? ໂອ້ ບໍ່ໄດ້ຕົ້ມຕິ ແກງເລີຍຕິນີ້? ສະບາຍດີ. ສະບາຍດີເດີ ທັງ FC ປ້າລຸງ ແລ້ວກໍອ້າຍນຳເດີ. ເຈົ້າ ເອົາ ພີ່ນ້ອງເນາະ ທາງປັອບປີ້ເພິ່ນກຳລັງແກງໜໍ່ໄມ້ຢູ່ພີ່ນ້ອງເນາະ. ໂອ້ ໃສ່ຍານາງບໍ່ ຫຼືວ່າໃສ່ອີ່ຫຍັງ? ໃສ່ຍານາງ ແຕ່ວ່າໜ້ອຍດຽວ. ມັນບໍ່ຂົມ ເອີຍ ມັນບໍ່ເຂັ້ມຂຸ້ນປານໃດເນາະ. ໂດຍ. ໂອ້ ພີ່ນ້ອງ ໃສ່ຜັກຂະແຍງຄັກແລ້ວນີ້ເນາະ. ປຸງແລ້ວບໍ່ປັອບ? ປຸງແລ້ວບໍ່? ອີ່ຫຍັງເກາະ? ອັນນີ້ແລ້ວ ແກງໜໍ່ໄມ້ເຈົ້ານີ້ປຸງແລ້ວບໍ່? ອໍ ປຸງເບິດແລ້ວ. ປຸງແລ້ວແຫຼະ. ໂດຍ ແຕ່ວ່າຖືກແລ້ວຍັງບໍ່ຮູ້ຄືກັນ ຍັງບໍ່ທັນໄດ້ຊິມ. ຍັງບໍ່ໄດ້ທັນໄດ້ຊິມເບິ່ງ. ໂດຍ. ແກງກິນຈັກຄົນຫັ້ນ? ກະຫຼາຍຄົນຢູ່. ຫຼາຍຄົນເນາະ. ໂດຍ. ໃຜໄປຫາໜໍ່ໄມ້? ທາງໂຕຂ້ອຍກັບນ້ອງ ບໍ່ແມ່ນນ້ອງທາງແມ່ ແຕ່ວ່າໜໍ່ໄມ້ຂ້ອຍຫັ້ນໃຫ້ບ່າວຈັນແລ້ວ ເພາະວ່າບ່າວຈັນຊິເມືອ. ແຕ່ວ່າໜ້ອຍດຽວ ບໍ່ຫຼາຍດອກ ເຮົາໄປສອນປ້າ ທີ່ນີ້ມາແຕ່ຫັ້ນລະໄດ້ໜໍ່ໄມ້. ບ່າວຈັນເມືອບ້ານມື້ນີ້. ໂດຍ. ກໍເລີຍເອົາໃຫ້ເພິ່ນ. ໂດຍ. ແກງກໍໄດ້ແກງບໍ່ຫຼາຍປານໃດເນາະ. ກະ ພໍດີກິນແລ້ວສ່ຳນີ້ເນາະ. ແມ່ນ ພໍດີ. ໂອ້ ແຊບເດ້ສ່ຳນີ້ນະ. ແຊບ. ໂອ້ ພີ່ນ້ອງເອີຍເນາະ. ໂດຍ. ຫອມກຸບບາດນີ້. ໂດຍ. ຖ້າຢູ່ບ້ານດົງຫາມີຜັກຂະແຍງນະ. ແມ່ນ. ອັນຢູ່ໃນຮ້ານທີ່ວ່າເຂົາເຈົ້າຂາຍຫັ້ນເນາະ ແຕ່ວ່າຫຼາຍເນາະ. ຫຼາຍ. ແບບວ່າມາແກງໃສ່. ເຮົາປູກແລ້ວ ແຕ່ວ່າມັນຕາຍເບິດ ວ່າຊິເອົາມາປູກອີກ. ນ້ຳມັນເຄັມບໍ່ເຈົ້າ? ຮະ? ນ້ຳມັນເຄັມບໍ່ເຈົ້າ ຈັ່ງຕາຍ? ບໍ່ຮູ້ຄືກັນ. ອັນເຈົ້າປູກຫຍັງ ຜັກຂະແຍງບໍ່? ແມ່ນ. ອໍ ພີ່ນ້ອງ ປູກແຖວນີ້ຄືຊິງາມແທ້ ອັນນັ້ນຂ້ອຍວ່າ. ກະງາມແຕ່ກີ້ຫັ້ນເຮົາປູກ ແຕ່ວ່າດຽວນີ້ມັນຕາຍເບິດເດ້. ມັນຕາຍເບິດ. ໂດຍ. ເຮົາຫາກະເອົາແຕ່ເຮືອນນ້ອງດອນຢູ່ບ້ານຕານາງຫັ້ນເຮົາປູກ ແຕ່ວ່າຕາຍ. ຜັກຂະແຍງຫວຽດບໍ່? ບໍ່ຮູ້ຄືກັນ ແຕ່ວ່າເຮົາເອົາມາແຕ່ບ້ານຕານາງ. ມື້ຫັ້ນໄປກັບເບົາລີຫັ້ນເດ້ ແລ້ວກະນ້ອງນ້ຳນຳ. ນ້ຳບໍ່ຖ້ວມເນາະ ທາງບ້ານເຮົາເນາະ. ໂດຍ. ທາງບ້ານສະກີພີ່ນ້ອງເນາະ. ບໍ່ເຄີຍຖ້ວມ. ຄືເຫັນແຖວເມືອງພີນບໍ່? ໂດຍ. ພີ່ນ້ອງເອີຍ ນ້ຳຖ້ວມ ແລ້ວກະເມືອງຈຳພອນໃກ້ແຫຼະພີ່ນ້ອງເອີຍເນາະ. ນ້ຳເຊຂຶ້ນແຮງພີ່ນ້ອງເອີຍເນາະ. ໂດຍ. ຄັນວ່າຝົນຕົກຕໍ່ເນື່ອງນີ້ອາດຊິຖ້ວມພີ່ນ້ອງເອີຍເນາະ. ໂດຍ. ຫຼາຍພື້ນທີ່ແລ້ວຢູ່ບ້ານເຮົານີ້ພີ່ນ້ອງເອີຍເນາະ. ໂດຍ. ມັນຕົກຕັ້ງແຕ່ວັນທີ 1 ຈົນຮອດວັນທີ 10 ເນາະ. ໂດຍ. ວັນທີ 10 ນີ້ ມື້ນີ້ໄຄເນາະ. ໂດຍ. ມື້ນີ້ຖືວ່າໄຄກວ່າ ແມ່ນ ມື້ກ່ອນຢູ່. ໂດຍ. ເມື່ອວານນີ້ ຕົກເບິດມື້ ໜັກ ເມື່ອວານນີ້ເບິດມື້ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ປາຈັກໂຕບໍ່ປັອບ? ໄດ້ຢູ່ ແຕ່ວ່າທາງນ້ອງເພິ່ນເຜົາກິນແຕ່ເຊົ້ານີ້ເດ້. ເຮັດ ໄດ້ປາຫຍັງຄືວ່າເຜົາ? ປານ້ອຍໆຫັ້ນ. ເປັນພວກປາຊິວປາຫຍັງນີ້ຕິ? ແມ່ນ ກັບປາຄໍ່ ປາຄໍ່ນ້ອຍ. ໂດຍໆ. ໂດຍ. ເມື່ອຄືນນີ້ກໍ ໂດຍ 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 ບ່າວໄລເພິ່ນໄປແລ້ວພີ່ນ້ອງເນາະ ພຸ້ນນະ. ໂດຍ. ເມື່ອຄືນນີ້ນ້ຳບໍ່ມາເລີຍ ປັອບເອີຍ. ເປັນຫຍັງ? ຢູ່ໃນເຮືອນນະ. ແມ່ນໆ ຢູ່ນີ້ ບໍ່ໄດ້ອາບຮອດນ້ຳ. ກໍບໍ່ມາຄືກັນ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ຄັນວ່າຊິໄປອາບນ້ຳຫ້ວຍກໍຄືມັນຂຸ້ນແທ້ ນ້ຳຫ້ວຍກໍໄດ້. ແມ່ນ. ຢ້ານຄັນເນື້ອຄັນໂຕພີ່ນ້ອງເອີຍເນາະ. ນີ້ອາບນ້ຳຢູ່ເຮືອນນ້ອງປັອບນີ້ກໍໄດ້. ຮະ? ແຕ່ບໍ່ມີຫ້ອງນ້ຳຊື່ໆ. ນ້ຳໃສ່ ນ້ຳອັນນີ້ບໍ່? ໂດຍ. ເພາະວ່ານ້ຳບາດານບໍ່? ແມ່ນ. ເພິ່ນສູບຂຶ້ນມາແຕ່ພຸ້ນເລີຍເນາະ. ໂດຍ ເພິ່ນເປັນນ້ຳໃດເດ້. ບໍ່ເປັນຫຍັງດອກຜູ້ຊາຍ. ບໍ່ມີຫ້ອງນ້ຳກໍໄດ້. ໂດຍ. ເວົ້າພື້ນຫ້ອງນ້ຳ ຄືໄດ້ຍິນບ່າວຕູນເວົ້າວ່າ ມີງົບເຮັດຫ້ອງນ້ຳບໍ່? ແມ່ນ ມີຂ່າວທີ່ທາງຜູ້ໃຫຍ່ມາແຕ່ຜູ້ໃຫຍ່ຝັ່ງໄທ ແຕ່ເພິ່ນໄປເຮັດວຽກຢູ່ໃສຂ້ອຍລືມແລ້ວ. ຕ່າງປະເທດ. ແຕ່ວ່າ ໂດຍ ແຕ່ວ່າເພິ່ນໄດ້ໂສດຊອຍມາທາງບ່າວຕູນ ຝາກໃຫ້ເຮັດຫ້ອງນ້ຳສົມທົບ ຂ້ອຍບໍ່ຮູ້ຄືກັນ. ເປັນຫຍັງຄືຊິໄຫ້ແດ່ເວົ້າ? ກະດີໃຈພ້ອມ. ນ້ຳຕາຊິໄຫຼ ຫຼືວ່າຖືກໄຟບໍ່? ບໍ່ ດີໃຈ. ດີໃຈສຸດໆເລີຍ ເຮົາບໍ່ຄິດເລີຍວ່າຊິມີຂ່າວດີແບບເຮັດຫ້ອງນ້ຳຕໍ່ອີກ. ຂ້ອຍຄິດວ່າ ຖ້າເຮັດເຮືອນແລ້ວນີ້ຄືຊິເຫງົາຫງອຍແລ້ວ ບໍ່ເຫັນທາງທີມງານເຂົ້າມາ. ແຕ່ພັດບ່າວຕູນເຂົ້າມາມື້ນີ້ຫັ້ນວ່າໄດ້ເຮັດຫ້ອງນ້ຳອີກ ແຕ່ງົບອາດຊິຍັງບໍ່ພໍ ແຕ່ວ່າກະມີສົມທົບມາທາງອ້າຍເພິ່ນ. ໄປນຳນ້ອງປັອບເພິ່ນເນາະ ໂດຍ ພີ່ນ້ອງ ຄິດວ່າເພິ່ນນ້ຳຕາໄຫຼຍ້ອນໄຟຖືກເພິ່ນຊະດອກ ພີ່ນ້ອງ ຄິດວ່າຄວັນໄຟຖືກ. ດີໃຈເນາະ. ແມ່ນ ດີໃຈຍ້ອນມີຂ່າວດີເຂົ້າມາຕໍ່ເນື່ອງ ພີ່ນ້ອງເອີຍເນາະ. ແມ່ນ ໂດຍ ເລື່ອງຫ້ອງນົງຫ້ອງນ້ຳ ຜູ້ໃຫຍ່ທາງບ່າວຕູນເພິ່ນ ພີ່ນ້ອງເນາະ ແມ່ນ ທີ່ວ່າເພິ່ນເມດຕາເນາະ ອີ່ຕົນ ໂດຍ ທາງນ້ອງປັອບປີ້ເພິ່ນເນາະ ໂດຍ ເນາະ ປັອບເນາະ ຢາກເວົ້າ ໂດຍ ແປັບແລ້ວບັດນີ້. ແຕ່ກະຍັງໜ້າຊິຍັງຫຼາຍຢູ່ພີ່ນ້ອງເອີຍເນາະ ແມ່ນ ເພາະວ່າເຮັດຫ້ອງນ້ຳນີ້ກະມັນແພງຢູ່ພີ່ນ້ອງ ໂດຍ ຄ່າຊຸງຄ່າຊ່າງ ໂດຍ ຄ່າຊ່າງກະຕີໃສ່ໂລດລະປະມານ ເຂົາເຈົ້າຈ້າງກັນເທົ່າໃດຢູ່ນີ້ ພໍຮູ້ຢູ່ບໍ່? ບໍ່ຮູ້ຄືກັນ. ບາງທີກະ ມັນກະເປັນບາງເຈົ້າເດ້ພີ່ນ້ອງ ໂດຍ ບາງຊ່າງເພິ່ນກະຊິເວົ້າປະມານ 4 ລ້ານ ຫຼືວ່າ ໂດຍ 4 ລ້ານ 5 ບໍ ອີ່ຫຍັງປະມານນີ້ແຫຼະ ໂດຍ ພີ່ນ້ອງເອີຍເນາະ. ເຮົາກະບໍ່ຮູ້ແຖວບ້ານນ້ອງປັອບເພິ່ນຈ້າງເທົ່າໃດຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ຄັນວ່າເຮົາຮູ້ນີ້ ມັນກະຊິໄດ້ເຂົ້າໃຈເນາະ. ແມ່ນ ຊິໄດ້ວ່າ ອັນນັ້ນວ່າຊື້ອຸປະກອນເບິດເທົ່ານີ້ ຄ່າຊ່າງເທົ່ານີ້ຫັ້ນນະ ໂດຍ ພີ່ນ້ອງເອີຍເນາະ. ຊ່າງອັນຊຸມພໍ່ຊ່າງນີ້ກໍເຮັດເປັນແຫຼະເນາະ. ບໍ່ຮູ້ຄືກັນ. ເປັນ ໂດຍ ເພາະວ່າລາວ ອັນນ່າ ເຮືອນໄມ້ລາວກໍໄດ້ ເຮືອນດິນລາວກໍໄດ້ເດ້. ໂດຍ. ພໍ່ຊ່າງແຫຼ່ນີ້ນະ. ໂດຍ. ເພາະວ່າເບິ່ງເພິ່ນຄືຊິບໍ່ເອົາແພງປານໃດຫັ້ນນະ. ໂດຍ. ຄືຊິເປັນກັນເອງຢູ່ ອ້າຍວ່າ. ໂດຍ. ເນາະ ເພິ່ນເຮັດເຮືອນກໍລະອຽດດີຫັ້ນນະ ພີ່ນ້ອງ ງາມຫັ້ນນະເນາະ. ໂດຍ. ອ່ະ ປຸງ ມັນອັນນັ້ນລະ ມັນພົດລະບໍ່ນີ້ນ້ອງ? ພົດແລ້ວ ວ່າຊິໄປໃສ່. ເອົາຫຍັງໃສ່ບັດນີ້? ເຫັດ. ເອົາເຫັດເຂັມມາໃສ່ບໍ່? ໂດຍ. ໄປ ໄປເອົາມາໃສ່ເນາະ ພີ່ນ້ອງເອີຍ. ໂອ້ ເນາະ ປັອບປີ້ແກງໜໍ່ໄມ້ມື້ນີ້ ພີ່ນ້ອງເອີຍ. ໂອ້ ພົດແລ້ວ ພົດແລ້ວ. ຍ່າມຍານາງນີ້ ອັນນ່າ ຢູ່ໃນນີ້ບໍ່ ປັອບ? ແມ່ນ. ຢູ່ບ່ອນເຈົ້າປູກແມ່ນຢູ່ບໍ່? ແມ່ນ. ພີ່ນ້ອງເອີຍເນາະ. ອ້າວ ເລີ່ມເຫັນແດດແລ້ວບາດນີ້ ເຫັນແດດໜ້ອຍໜຶ່ງ ພີ່ນ້ອງເອີຍເນາະ. ນີ້ຕາເວັນຢູ່ນີ້ເລີຍບາດນີ້ເນາະ. ຖ້າແດດຈັກສອງມື້ສາມມື້ນີ້ ມັນກໍຊິໂອເຄຢູ່ດອກ ພີ່ນ້ອງເອີຍ ກໍຊິບໍ່ເປື້ອນບໍ່ເປິປານໃດດອກບາດນີ້ເນາະ. ຖ້າປັອບບ່ອນຂຸດຮ່ອງນ້ຳນັ້ນນີ້ ນີ້ລຽບຮ້ອຍເລີຍນີ້ ເຂົ້າເຮືອນບໍ່ໄດ້ເວົ້ານີ້ເນາະ ປັອບ. ແມ່ນ. ນີ້ພີ່ນ້ອງເອີຍເນາະ ໃຄແນ່ແຕ່ເພິ່ນຂຸດຮ່ອງ. ຊິເຮັດຢູ່ໝ່ອງໃດ ສົມມຸດວ່າເຮັດຫ້ອງນຸ່ງຫ້ອງນ້ຳ? ອໍ ຊິວ່າຊິເຮັດບ່ອນໜ້າເຮືອນນີ້ເນາະ. ຮະ? ທາງໜ້ານີ້ບໍ່? ທາງໜ້າໃສ? ແຖວບ່ອນທາງເຂົາເຈົ້າໄປນີ້. ເບິ່ງກ່ອນໜ້ອຍໜຶ່ງ. ໂດຍ ຄືຊິໄດ້ຢູ່ເນາະ. ໃສ? ແຖວນີ້ນີ້ເດ້. ແຖວນີ້ບໍ່? ໂດຍ. ແຖວນີ້ ແຖວນີ້ກໍໄດ້ເນາະ. ໂດຍ. ແຖວນີ້ ແມ່ນ ເຮືອນເຈົ້ານີ້ ໂດຍ ຫັນໜ້າມາພີ້ກໍໄດ້. ໂດຍ. ອັນນ່າ ຂຸມມັນຂຸດຢູ່ມຸມນັ້ນເນາະ. ໂດຍ. ກໍໂອເຄກໍໄດ້ຢູ່ ມຸມນີ້ບໍ່ໃສ່ກໍໄດ້ ມຸມນີ້ເນາະ ປັອບເນາະ. ໂດຍ. ເອົາໄວ້ປູກຜັກປູກຫຍ້າເນາະ. ແມ່ນ. ພີ່ນ້ອງເອີຍເນາະ ປູກຜັກປູກຫຍ້າກໍໄດ້. ໂດຍ. ເນາະ ຄິດວ່າໄດ໋. ໂດຍ. ເນາະ ໃນໃຈເຈົ້ານີ້ມັກໝ່ອງໃດ? ເອົາ ສົມມຸດວ່າເຮັດແທ້ໆ ເຮັດມຸມນີ້ແຫຼ້ວ ມຸມນັ້ນເນາະ. ໂດຍ. ມຸມນັ້ນເນາະ ເພາະວ່າຄັນເວລານ້ຳໄຫຼກໍຊິໄຫຼອອກຢູ່ພຸ້ນເດ້. ຖືກຕ້ອງເລີຍ. ໂດຍ. ເຮັດນ້ຳໄຫຼ ນ້ຳໄຫຼກໍໄຫຼໄປພຸ້ນເນາະ. ໂດຍ. ນ້ຳເສຍກໍໄຫຼອອກໄປພຸ້ນ. ໂດຍ. ພີ່ນ້ອງເອີຍເນາະ ຄັນວ່າເຮັດຢູ່ນີ້ກໍມັນເອົາໄວ້ປູກຝັງຊະເນາະ. ໂດຍ. ເຮັດຮົ້ວເຮັດຫຍັງ ປູກຜັກປູກຫຍ້າ ຄັນວ່າຍັງບໍ່ໄດ້ເຮັດເຮືອນຄົວເຮືອນຫຍັງຫັ້ນນະ ພີ່ນ້ອງເອີຍເນາະ. ເຮືອນຄົວກໍຊິເຮັດແຖວນີ້ແຫຼະ ຄັນຍັງໄມ່ເຮັດເນາະ. ແມ່ນ ໂດຍ. ເຮົາກໍຍັງບໍ່ຮູ້ ໂດຍ ອະນາຄົດຈະເປັນຈັ່ງໃດຫັ້ນນະ ພີ່ນ້ອງ. ໂດຍ ກໍໄປເຮັດມຸມນັ້ນກ່ອນ ສົມມຸດວ່າມີເຮືອນຄົວເຮືອນຫຍັງກໍຕໍ່ສາມເສົາອອກມານີ້. ໂດຍ. ເນາະ. ໂດຍ. ຄັນວ່າອັນນັ້ນກໍ ນັ້ນແຫຼະ ຕາມອັນເຈົ້າຂອງເຮືອນເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ຫ້ອງນ້ຳເນາະ ສຳຄັນສຸດເດ້ຫ້ອງນ້ຳນີ້ເນາະ. ແມ່ນ. ຖ້າບໍ່ມີຫ້ອງນ້ຳ ໂອ້ຍ ເວລາເຮົາປວດທ້ອງຈັ່ງຊີ້ ເຮົາແລ່ນເຂົ້າປ່າ ປໍ ແມ່ນ ບາງເທື່ອເຮົາລົ້ມ. ແຕ່ຄອບຄົວນີ້ເຄີຍອັນນັ້ນບໍ່? ເຄີຍເຂົ້າຢູ່ບໍ່ ຄອບຄົວເຈົ້າແຕ່ລະຄົນ? ບໍ່ເຄີຍ. ມີແຕ່ເຈົ້ານີ້ເຄີຍ. ເຄີຍໄປໃສ? ເຄີຍເຂົ້າຫ້ອງນ້ຳແມ? ອໍ ເຄີຍ ແມ່ນ ເຄີຍຢູ່ ເວລານ້ອງໄປເຮັດວຽກ. ແມ່ເຈົ້າເຄີຍເຂົ້າບໍ່? ບໍ່ເຄີຍ. ນະ ນ້ອງເດ? ບໍ່ເຄີຍຄືກັນ. ເຂົາເຈົ້າຊິຊິນຢູ່ບໍ່ເນາະ? ກໍສອນເຂົາເຈົ້າແຫຼະເນາະ. ແມ່ນ ກໍຊິສອນເອົາ. ນີ້ເດ້ເຄື່ອງ. ແມ່ນ ໂດຍ. ມີຜັກຫຍັງບອກອັນນ່າ FC ດູ. ມີຜັກອັນນີ້ຫັ້ນ ຂ່າບໍ? ເຮົາປູກຫັ້ນນະ ເຮົາກິນໄດ້ ເຮົາເອີ້ນບໍ່ເປັນ. ບ້ານເຈົ້າຮ້ອງຫຍັງ? ເຮົາເອີ້ນບໍ່ເປັນ. ພາສາເຈົ້າເອີ້ນຫຍັງ? ອາຊາຍ. ກະຊາຍ. ອາຊາຍ. ອາຊາຍ. ໂດຍ ແລ້ວນີ້ລະເປັນ ພາສາຂ້ອຍເອີ້ນຂີງ. ເອີ ແມ່ນແລ້ວ ຂີງກັບຜັກອີ່ຕູ່. ແລ້ວກໍ ບໍ່ສຸພາບ ຜັກອີ່ຕູ່. ເປັນຜັກຫຍັງ? ຕ້ອງຮ້ອງຜັກນາງຕູ່. ແມ່ນບໍ່? ແມ່ນ. ຂ້ອຍເອີ້ນບໍ່ເປັນ ຜັກນາງຕູ່ບໍ? ແມ່ນ ຖືກຕ້ອງ. ຂ້ອຍເອີ້ນບໍ່ເປັນເດີ ແລ້ວໝາກເຜັດ ແລ້ວກໍ ເຮີ້ຍ ອີ່ຫຍັງ ມັນແມ່ນບໍ່? ໃສ່ຫອມໃບເລື່ອຍ ແກງໜໍ່ໄມ້. ໄດ້ຄືກັນ. ບ້ານເຈົ້າໃສ່ແບບນີ້ບໍ່? ກໍໃສ່ເບິດ ເຮົາເຫັນ ເຮົາຢາກໃສ່ ເຮົາກໍໃສ່. ໂອ້ ມັນໄດ້ຢູ່ບໍ່ປອບ? ໄດ້ ເຮົາເຄີຍໃສ່. ເຈົ້າເຄີຍແກງໃສ່ບໍ່? ໂດຍ. ໃສ່ຫອມໃບເລື່ອຍນີ້ນະ? ໂດຍ ແຊບຄືກັນ. ກັບຂີງ ໃບຂີງ. ໂດຍ. ເຮີ້ຍ ມັນກໍຜັກ ເອີ ບໍ່ແມ່ນ ອັນນ່າ ແຕ່ຂ້ອຍເອົາໄປໄວ້ ໄປ ເອົາໄປ ອັນນີ້ຖືໄປເລີຍແຫຼະ. ແປັບໜຶ່ງກ່ອນ. ໄປລ້າງກ່ອນບໍ່? ບໍ່ ໂຕນີ້ຊິເອົາໄວ້ຢູ່ເທິງເຮືອນ. ໂດຍ ພີ່ນ້ອງເອີຍເນາະ. ໂອ້ ປອບປີ້ນີ້ແລ້ວແຕ່ລາວຊິໃສ່ໄປ ພີ່ນ້ອງເອີຍເນາະ. ເຈາະນະ ດອກໜຶ່ງນະບ່ອນ. ປອບ ຮະ? ແລ້ວແຕ່ເຈົ້າຊິໃສ່ໄປນີ້ເນາະ. ເອີ ແມ່ນ ພີ່ນ້ອງເອີຍເນາະ. ເຮົາມັກອີ່ຫຍັງເຮົາກໍໃສ່ໄປເບິດ. ໃສ່ໄປເບິດເລີຍເນາະ. ອັນນ້ຳປະປາ ອັນນ້ຳອັນນັ້ນນະ ນ້ຳໃດນະ ເຈົ້າ ອັນນັ້ນບໍ່ປອບ? ຫຶ? ເວົ້ານ້ຳໃດຫັ້ນແຫຼະວ່າ ໃຊ້ຂອງພີ່ນ້ອງບໍ? ບໍ່ແມ່ນ ຂອງຄົນຢູ່ໃນບ້ານນີ້ ເຮົາຂໍເຂົາເຈົ້າ. ຄັນເຮົາບໍ່ໄດ້ຂໍກໍເຮົາບໍ່ຮູ້ຈັກຊິເອົານ້ຳໂຕໃດໄປອາບໄປກິນ. ໄປພີ່ນ້ອງເອີຍເນາະ ເບິ່ງປອບປີ້ເພິ່ນເອົາອັນນ່າ ຜັກຫຍ້າຂາຄີງໃສ່ອັນນີ້ເພິ່ນເນາະ ແກງໜໍ່ໄມ້ເນາະ ແກງໜໍ່ໄມ້ກິນລວມ ໂດຍ ກິນຊຸມພີ່ນ້ອງເອີຍເນາະ. ໂອ້ຍ ເອີ ຄືຊິໄດ້ແລ້ວເນາະ. ໄດ້ແລ້ວ. ວ່າໝາກເຜັດຫຼາຍແຮງເນາະ. ໃສ່ໄປໂລດແຫຼະ. ບໍ່ໜ້າເຊື່ອເລີຍເນາະ ແກງໜໍ່ໄມ້ ສີມືນ້ອງປອບປີ້ນີ້ ລາວຊິໃສ່ແບບວ່າຕາມໃຈລາວພີ່ນ້ອງເອີຍເນາະ. ແມ່ນ ເຮົາເຄີຍໃສ່ແບບນີ້ ຕາມໃຈລາວມັກອີ່ຫຼີເນາະ. ໂດຍ ແຕ່ວ່າມັນກະແຊບຢູ່ ເຮົາກໍເລີຍໃສ່ໄປເລີຍ. ແທ້ບໍ່ປອບ? ແທ້. ບໍ່ເຄີຍເດ້ນີ້ ຂ້ອຍບໍ່ເຄີຍຈັກເທື່ອເດ້ນີ້. ມັນກະ ໃສ່ຫອມໃບເລື່ອຍນີ້ ໃສ່ຫອມໃບເລື່ອຍກັບອັນນ່າ ກັບໃບຂີງນີ້. ມັນແຊບ ແບບຄັນອາຫານບ້ານເຮົາ ແບບເຂົາເຈົ້າບໍ່ຄ່ອຍໄດ້ມີປາດົງປາແດກ ເຂົາກໍໃສ່ໄປເບິດ. ປາແດກພໍແຫຼະ. ປາແດກຫັ້ນບໍ່ຮູ້ຄືກັນ ຍັງບໍ່ໄດ້ຊິມ. ຍັງບໍ່ໄດ້ເອົາລົງບໍ? ຍັງບໍ່ໄດ້ປຸງບໍ? ປຸງເບິດແລ້ວ. ນີ້ບໍ່ ມາແຕ່ໄທນະ? ແມ່ນ ມາແຕ່ໄທເບິດເລີຍ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ໂດຍ ມີນ້ຳຕານພ້ອມບໍ່? ບໍ່ແມ່ນນ້ຳຕານ. ເກືອບໍ່? ເກືອ. ເກືອ ແປ້ງນົວເນາະ. ໂດຍ. ປຸງດ້ວຍຜົງຊູລົດ. ໂດຍ ພີ່ນ້ອງເອີຍເນາະ. ຢູ່ຝັ່ງໄທ ປົກກະຕິເພິ່ນຊິກິນແຕ່ຝັ່ງຫວຽດນາມເນາະ. ໂດຍ. ອັນນ່າ ຜົງຊູລົດນະ ພີ່ນ້ອງເອີຍເນາະ. ໂດຍ. ແມ່ນບໍ່ປອບ? ແມ່ນ. ແຕ່ ລະຫວ່າງຜົງຊູລົດໄທກັບຫວຽດ ໂຕໃດແບບວ່າມັນຊິນົວກວ່າກັນ? ກະຂອງໄທ. ນົວ. ແມ່ນ ແບບເຮົາໃສ່ຫຼາຍແຊບຫຼາຍເດ້ ຄືກັບຂອງຫວຽດນີ້ ຄັນເຮົາໃສ່ຫຼາຍມັນກໍຊິອອກເປັນເຄັມ. ເອົາ ແມ່ນບໍ່? ແມ່ນ. ໂອ້ ອັນນີ້ໃສ່ເລິກ ໃສ່ຫຼາຍແຮງນົວເລິກຕິ? ແມ່ນ. ແມ່ນແທ້. ເກືອກໍ ໂອ້ ມິດເພິ່ນບໍ່ໃຫຍ່ເນາະ. ໂດຍ. ມິດນ້ອຍໆ ພີ່ນ້ອງເນາະ. ໂດຍ. ໂອ້ຍເນາະ ປຸງແຫຼະ ມັນພົດແຫຼະ. ກະຖ້າໃຫ້ນີ້ສຸກກ່ອນ ແຕ່ວ່າເຮົາກໍປຸງໄປເບິດແລ້ວ. ຊິມເບິ່ງດູ. ເຮົາມີແຕ່ຖ້າຊິມ ອັນນີ້ຍັງບໍ່ໄດ້ສຸກເດ້. ມັນຍັງບໍ່ສຸກ. ເຫັດນີ້ເຮົາຫາກະໃສ່. ເຈັບຄໍບໍ່? ບໍ່ແມ່ນ ຈັກໜ້ອຍເຮົາກໍເບື່ອເຫັດນີ້ແຫຼ້ວ. ເຫັດຍັງບໍ່ສຸກເນາະ. ມັນຄືຄວັນແທ້. ຄວັນບໍ່? ໂດຍ. ປັອບປີ້ ພີ່ນ້ອງເນາະ. ໂດຍ. ຈາກມື້ນັ້ນສູ່ມື້ນີ້ເນາະ. ໂດຍ. ຊີວິດເພິ່ນກະດີຂຶ້ນຫຼາຍແຫຼະພີ່ນ້ອງ ມີເຮືອນຫຼັງໃໝ່ຢູ່. ໂອ້ ຈາກທີ່ແບບອີ່ຫຍັງບໍ່ເຄີຍໄດ້ກິນກະໄດ້ກິນ. ບໍ່? ແມ່ນ ຄືກັບເຄື່ອງປຸງອີ່ຫຍັງຕ່າງໆ ເຂົາໃສ່ໃນຂອງກິນຈັ່ງຊີ້ຫັ້ນ ເຮົາບໍ່ຮູ້ຊ້ຳ. ແມ່ນ ເຮົາເຄີຍເຫັນແຕ່ໃນຄລິບ ແບບເຮົາບໍ່ຄິດເລີຍວ່າມື້ໃດມື້ໜຶ່ງເຮົາຊິໄດ້ກິນ ຊິໄດ້ລອງ. ແມ່ນ. ແບບຂອງໄທນີ້ບໍ່? ແມ່ນ. ເຫັນແຕ່ແບບຈຸມເຮົານີ້ກໍມີແຕ່ເບິ່ງແຕ່ໜັງໄທເນາະ. ແມ່ນ. ໃນລະຄອນໄທ ໂທລະທັດ ຫຼືບໍ່ ຫຼືວ່າໃນໂທລະສັບຫັ້ນເດ້. ເຮົາກໍຊິເຫັນເຂົາເຈົ້າໃສ່ ເຫັນແຕ່ເຂົາເຈົ້າແບບ ເຂົາເຮັດກິນຫັ້ນນະ ເຮັດກິນ. ແມ່ນເນາະ ແລ້ວເຂົາກໍບອກວ່າແຊບ. ແມ່ນ. ເມນູນັ້ນເມນູນີ້ເນາະ. ແມ່ນ ແລະເຄື່ອງປຸງມີບັກຫຼາຍໆ. ແລະຕົກລົງເຈົ້າເຮັດກິນເປັນບໍ່ ທີ່ວ່າອັນອ້າຍເອົາໃຫ້ອ້າຍເບິ່ງມື້ນັ້ນນະ? ອໍ ອັນມີ ຍັງ ອັນນີ້ ແບບ ສຸກຸງສຸກີ້ ບາງເຄື່ອງກໍເອົາໄປເຮັດກິນ ແຕ່ບາງເຄື່ອງກໍຍັງບໍ່ທັນໄດ້ເອົາໄປເຮັດກິນ ເພາະວ່າເຮົາບໍ່ມີ ຍັງບໍ່ໄດ້ໃສ່ກັບອີ່ຫຍັງເດ້. ອັນນັ້ນນະ ລວກວຸ້ນເສັ້ນ ແລ້ວກໍເອົາປຸງໃສ່ກໍໄດ້. ໂດຍ. ໄອ້ເປັນພວກອີ່ຫຍັງນະ ນ້ຳສະອຸງສະອິ້ວຫັ້ນເນາະ. ໂດຍ. ຜັດວຸ້ນເສັ້ນ ຫຼືວ່າອີ່ຫຍັງ ຜັດຜັກບຸ້ງໄຟແດງນະກໍໄດ້. ເຮົາເຮັດແບບ ເຮົາເຫັນຢູ່ເຂົາເຈົ້າເຮັດ ແຕ່ວ່າໄຟມັນແຮງ. ແມ່ນ ເຮົາຕ້ອງກໍ່ໄຟແບບແຮງໆນະ ຜັດຜັກບຸ້ງໄຟແດງ. ເຮົາເຮັດບໍ່ເປັນ. ເຮັດອັນຕຳໝາກພິກສຸກກ່ອນ ໝາກພິກສຸກ ໂດຍ ໃສ່ອັນນ່າ ອີ່ຫຍັງ ເຮົາກໍໃສ່ ກະທຽມ ໃສ່ໝາກພິກ ໝາກຜັກທຽມກ່ອນ ແມ່ນ ແລ້ວເຮົາໃສ່ ແມ່ນ ຕົວຫັ້ນຕຳຫຼັງກໍໄດ້. ແມ່ນ ແມ່ນ ບາດແລ້ວເຮົາຈັ່ງໃສ່ຜັກບຸ້ງລົງຕຳຫຼັງ. ແມ່ນ ເຮົາ ແບບຄ້າຍໆຄືປຸງເຄື່ອງປຸງໃຫ້ມັນແບບເຂົ້າທີ່ກ່ອນຫັ້ນນະ. ແມ່ນ ແລ້ວເຮົາຈຶ່ງຄ່ອຍໃສ່. ແມ່ນ ເຮົາຖິ້ມລົງແລ້ວກໍ ແຕ່ເຮົາຢ້ານແບບເຮົາບໍ່ມີກະທະ. ໂອ້ຍ ບໍ່ຍາກດອກກະທະນະ. ໂດຍ. ດັງໄຟຄວັນກຸ້ມໆ ແລ້ວກໍຄ້າງກະທະຂຶ້ນ ໂອ້ຍ ຄັກປານຫຍັງປອບເອີຍ. ເຮົາເຫັນຢູ່ເຂົາເຈົ້າ ເຮົາແບບ ເຮົາຢາກຮຽນເຮັດກິນເດ້ ເຮົາມີເຄື່ອງປຸງ ເຮົາກໍໄປເບິ່ງແຕ່ ແມ່ນ ເຈົ້າກໍໄປເບິ່ງແຫຼະ ອັນວ່າ ແຕ່ວ່າເຮົາຍັງບໍ່ມີຈັກຊິເຮັດກິນອີ່ຫຍັງ ຄືເຂົາເຈົ້າເຮັດເດ້. ເຮົາກໍຕ້ອງຊະລໍໃຫ້ມື້ໃດເຮົາມີ ເຮົາລະຈຶ່ງຄ່ອຍເຮັດ. ແມ່ນ ອັນນັ້ນ ໂດຍ ອັນດັບແລກຄືເຮັດຜັກບຸ້ງກ່ອນ ຄັນວ່າ ໂດຍ ເຈົ້າຢາກລອງເນາະ ຜັດຜັກບຸ້ງ ໂດຍ ໄຟແດງເນາະ. ໂດຍ. ຕຳໆໆ ແບບວ່າໄອ້ພວກເຄື່ອງປຸງມັນຖິ້ມລົງ ດັງໄຟແບບ ກ່ອນ ດຽວຊິໄປເອົາຜັກບຸ້ງ ແລ້ວຊິໃຫ້ອ້າຍສອນເຮັດເດີ. ຮະ? ໃຫ້ອ້າຍສອນເຮັດໃຫ້ແດ່. ໃຫ້ອ້າຍສອນ? ໂດຍ. ໂອ້ຍ ຈັກຊິກິນໄດ້ຫຼືບໍ່ ຂ້ອຍສອນນະ. ເພາະວ່າຂ້ອຍບໍ່ມີກະທະ ແລ້ວເຮັດມັນຍາກ ເຂົາເຈົ້າເຮັດແບບນີ້ແບບນີ້. ນີ້ເຂົາເຈົ້າເຮັດແບບນີ້. ແມ່ນ. ແມ່ນບໍ່? ຂ້ອຍກໍບໍ່ເປັນຄືກັນ ຂ້ອຍຫາກໄປເບິ່ງໃນໂທລະສັບຄືກັນກັບເຈົ້າຫັ້ນແຫຼະ. ໂດຍ. ໃຫ້ເຮັດໄດ້ ແຕ່ວ່າບໍ່ຮູ້ວ່າມັນຊິແຊບບໍ່ ແຄ່ນັ້ນແຫຼະ. ແມ່ນ. ຢ້ານມັນອອກມາແບບລົດຊາດອາດຊິແບບເຄັມ ໂດຍ ຫຼືຈາງກໍເປັນໄປໄດ້ເດ້. ແມ່ນ. ເຮົາບໍ່ເຄີຍ ໂດຍ ເຮົາບໍ່ແມ່ນວ່າ ເຮົາບໍ່ແມ່ນມືອາຊີບເດ້. ໂດຍ. ເນາະ ປອບ. ພີ່ນ້ອງເອີຍເນາະ. ໂດຍ. ມື້ນີ້ກໍຖືກເມນູເພິ່ນເຮັດແກງໜໍ່ໄມ້ ພີ່ນ້ອງເອີຍເນາະ. ໂດຍ. ປອບເພິ່ນ ແລ້ວກໍມີຂ່າວດີເຂົ້າມາ ໂດຍ ເນາະ ຂ່າວດີເລື່ອງຫ້ອງນຸ່ງຫ້ອງນ້ຳ ເພິ່ນກໍຕອນນີ້ຢູ່ໃນທີມງານບ່າວຕູນເນາະ ພີ່ນ້ອງເອີຍ. ໂດຍ. ມີເງິນຢູ່ 6 ລ້ານປາຍວ່າຊັ້ນເນາະ. ໂດຍ. ສົມທົບເຮັດຫ້ອງນ້ຳໃຫ້ນ້ອງປອບເພິ່ນເນາະ. ໂດຍ. ແຕ່ກໍຍັງຂາດຢູ່ພີ່ນ້ອງ. ແມ່ນ. ແຕ່ກໍຍັງຫຼາຍເຕີບແຫຼະ ຄິດວ່າເນາະ. ແມ່ນ. ຄ່າຊົງຄ່າສ້າງອີກ. ມາ ບາດນີ້ພີ່ນ້ອງເນາະ ຫຼັງຈາກທີ່ອັນນ່າ ມັນກະສຸກແລ້ວແຫຼະ. ໂດຍ ເຫັດກະໄດ້ເນາະ ປັອບເນາະ. ໂດຍ. ຊິມເບິ່ງດູ ປັອບ ສີມືຕົວເອງ. ເປັນໃດເດ້ເນາະ? ຊິມເທື່ອທີໜຶ່ງຍັງບໍ່ຮູ້ ເທື່ອທີສອງ ແຕ່ວ່າເຜັດໂພດ. ເຜັດໂພດບໍ່? ວ້າຍ ເອົາ ໃສ່ເບິດເລີຍ ນ້ຳປາຫຼ້າເຮົາ ໃສ່ເບິດເລີຍ. ໃສ່ນ້ຳປາແດກລົງໄປ. ໂດຍ. ຊິມມັນເຜັດ ນ້ຳຕາຈົນຊິໄຫຼແຫຼະ ແມ່ນບໍ່? ໂດຍ. ເຮົາໃສ່ໝາກເຜັດຫຼາຍໂພດ. ໄດ້ແລ້ວ ຢູ່ກິນເຂົ້າກ່ອນເດີ. ໂອເຄ ໂອເຄ ໄປພີ່ນ້ອງເອີຍເນາະ ຂໍໂຕແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ໂດຍ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ນຳ ທີ່ເຂົ້າມາຮັບມາຊົມຄລິບນີ້ເດີ ແລ້ວກໍຂໍໃຫ້ເດີນທາງປອດໄພ ຂໍພະເຈົ້າອວຍພອນ. ເຈົ້າ ໄວ້ພໍ້ກັນໃໝ່ພີ່ນ້ອງເອີຍເນາະ. ນ້ອງປັອບປີ້ເພິ່ນກໍຊິໄປກິນແກງໜໍ່ໄມ້ແລ້ວພີ່ນ້ອງ ນີ້ແຊບໆເລີຍ ໃສ່ແປ້ງນົວອີກ. ໂອ້ ໃສ່ຫຼາຍແຊບຫຼາຍລາວວ່າພີ່ນ້ອງເອີຍເນາະ. ເອົາ ໂອເຄ ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ຂໍໂຕແລ້ວພີ່ນ້ອງ ສະບາຍດີ ພໍ້ກັນໃໝ່.